ເກີນກວ່າ 5 ປີ ມີບໍ່? 5 ປີຂຶ້ນໄປມີບໍ່? ມີຫຼາຍເນາະ ມີຫຼາຍເນາະ ມີເນາະ. 5 ປີລົງມາເດ້ ມີບໍ່? 5 ປີລົງມາ ພີ່ນ້ອງທີ່ມາເຊື່ອພະເຈົ້າ 5 ປີລົງມາ ກໍມີເນາະ. ແຕ່ບາງຄົນກໍອາດຈະສົງໄສວ່າ ເອີ ເຮົາກໍມາເຊື່ອພະເຈົ້າດົນ ເປັນຫຍັງເຮົາຄືຍັງຄືເກົ່າ? ເປັນຫຍັງນິໄສເຮົາກໍຍັງຄືເກົ່າ ແມ່ນບໍ່? ເຮົາກໍຍັງເປັນຄືເກົ່າ. ສະນັ້ນ ຖ້າຫາກວ່າພີ່ນ້ອງຍັງບໍ່ມີປະສົບການໃນການປ່ຽນແປງເນາະ, ຂ້ານ້ອຍເຊື່ອວ່າຫຼາຍຄົນມາເຊື່ອພະເຈົ້າມີປະສົບການໃນການປ່ຽນແປງ, ໄດ້ຮັບຊີວິດໃໝ່ເນາະ, ຈິດໃຈເຮົາປ່ຽນໃໝ່, ນິໄສເຮົາປ່ຽນໃໝ່. ນີ້ແມ່ນເປັນລິດອຳນາດທີ່ອົງພະເຢຊູຄຣິດເຈົ້າຢູ່ໃນຊີວິດຂອງພວກເຮົາ ຜ່ານທາງອົງພະວິນຍານບໍລິສຸດເຈົ້າ ຊົງປ່ຽນແປງຊີວິດຂອງເຮົາ. ສິ່ງນີ້ບໍ່ໄດ້ເກີດຈາກເຮົາເອງ. ຂ້ານ້ອຍເຊື່ອວ່າ ເພາະວ່າຄຣິສຕະຈັກລາວພວກເຮົາເນາະ ຄິດວ່າຄຣິສຕະຈັກພວກເຮົາຫຼາຍຄຣິສຕະຈັກ ຫຼາຍຄົນມີການປ່ຽນແປງແທ້ໆ ໄດ້ເປັນຄົນໃໝ່ໂດຍພະເຈົ້າຂອງພວກເຮົາ. ນັ້ນຢັ້ງຢືນວ່າອົງພະເຢຊູຄຣິດເຈົ້າຂອງພວກເຮົາ, ພະເຈົ້າຂອງພວກເຮົາທີ່ເຮົາເຊື່ອນີ້ ເປັນພະເຈົ້າທີ່ມີຊີວິດຢູ່ແທ້ໆ. ແຕ່ຫາກພີ່ນ້ອງຍັງບໍ່ມີປະສົບການເຫຼົ່ານີ້ໃນການປ່ຽນແປງເນາະ, ໃຫ້ພີ່ນ້ອງຍັງມີຄວາມຫວັງໃນພະເຈົ້າຂອງພວກເຮົາ. ຊອກຫາພະອົງ, ສະແຫວງຫາພະອົງ ໂດຍການອະທິຖານ ນະມັດສະການພະເຈົ້າ, ບໍ່ສະເພາະແຕ່ຢູ່ໃນໂບດ, ແຕ່ໃຫ້ພີ່ນ້ອງອະທິຖານນະມັດສະການພະເຈົ້າສ່ວນໂຕໃນຊີວິດຂອງພີ່ນ້ອງ. ເຂົ້າໃກ້ພະຄຳຂອງພະເຈົ້າເນາະ, ອ່ານພະຄຳຂອງພະເຈົ້າໃນແຕ່ລະມື້ເປັນການສ່ວນໂຕ, ແລ້ວພີ່ນ້ອງຈະມີປະສົບການແຫ່ງຄວາມອັດສະຈັນໃນການປ່ຽນແປງຊີວິດ. ເພາະວ່າອົງພະເຢຊູຄຣິດເຈົ້າ ພະອົງຊົງພະຊົນຢູ່, ພະອົງບໍ່ໄດ້ຢູ່ໃນສະຫວັນແຕ່ເທົ່ານັ້ນ, ແຕ່ພະອົງສາມາດຢູ່ທຸກບ່ອນໃນເວລາດຽວກັນ. ອົງພະເຢຊູຄຣິດເຈົ້າຊົງຢູ່ກັບເຮົາເວລານີ້, ຊົງຢູ່ກັບຜູ້ທີ່ເຊື່ອທຸກຄົນ ໂດຍທາງອົງພະວິນຍານບໍລິສຸດເຈົ້າ. ແລ້ວເຮົາກໍໃນຂະນະດຽວກັນ ເຮົາກໍຢູ່ໃນອົງພະເຢຊູຄຣິດເຈົ້າ. ສະນັ້ນ ພະເຈົ້າຢູ່ໃນເຮົາ ແລະ ເຮົາກໍຢູ່ໃນອົງພະເຢຊູຄຣິດເຈົ້າ. ເພາະວ່າອົງພະເຢຊູຄຣິດເຈົ້າຜູ້ຊົງພະຊົນຢູ່, ພະອົງຢູ່ໃນຊີວິດຂອງເຮົາ, ເຮົາຈຶ່ງຖືກຍອມຮັບຈາກພະເຈົ້າ. ພະເຈົ້າຖືພວກເຮົາທຸກຄົນວ່າເປັນລູກຂອງພະເຈົ້າເນາະ. ຖ້າຫາກວ່າເຮົາບໍ່ຢູ່ໃນອົງພະເຢຊູຄຣິດເຈົ້າ, ເຮົາຈະບໍ່ຖືກຍອມຮັບວ່າເປັນລູກຂອງພະເຈົ້າ. ເພາະວ່າພະເຈົ້າຍອມຮັບພວກເຮົາເປັນລູກຂອງພະອົງ ໂດຍຜ່ານທາງອົງພະວິນຍານບໍລິສຸດ, ໂດຍຜ່ານທາງອົງພະເຢຊູຄຣິດເຈົ້າ. ພີ່ນ້ອງເຄີຍໄດ້ຍິນເລື່ອງລາວເລື່ອງໜຶ່ງ, ຂ້ານ້ອຍໄດ້ຍິນເລື່ອງໜຶ່ງເນາະ, ແຕ່ຢູ່ປະເທດຂອງພວກເຮົາ, ເຮົາບໍ່ມີເນາະ. ຄິດວ່າຢູ່ບາງບ່ອນກໍມີເນາະ, ຂ້ານ້ອຍກໍເຫັນຢູ່ຊຽງຂອງກໍມີ. ພີ່ນ້ອງເຄີຍຮູ້ຈັກຕຸກແກບໍ່? ຕຸກແກ ແກ ຄ້າຍໆຕົວແບ້ນະ ຕຸກແກ. ເຄີຍຮູ້ຈັກໂຕຕຸກແກເນາະ? ມີຟາມໜຶ່ງ, ຟາມລ້ຽງແກະຟາມໜຶ່ງເນາະ, ກໍມີແກະຢູ່ ມັນມີແກະສອງໂຕເນາະ. ແກະໂຕໜຶ່ງມັນເກີດລູກເນາະ, ແກະແມ່ເນາະ, ໂຕແກະນັ້ນ ມັນເກີດລູກແລ້ວລູກຂອງມັນຕາຍເນາະ, ລູກຂອງແກະນັ້ນຕາຍ. ໂຕແກະໂຕໜຶ່ງມັນເກີດລູກເນາະ, ແກະແມ່. ແລ້ວແກະໂຕທີສອງ ເວລາມັນເກີດມາ ແມ່ມັນຕາຍເນາະ. ພີ່ນ້ອງບອກແກະໂຕທີໜຶ່ງເປັນແກະແມ່, ເວລາເກີດລູກມາ ແລ້ວລູກຂອງມັນຕາຍ. ແລ້ວແກະອີກແກະໜຶ່ງເປັນແກະນ້ອຍ, ເວລາແກະນ້ອຍນັ້ນເກີດມາ ແມ່ຂອງໂຕແກະມັນຕາຍ. ສະນັ້ນ ຜູ້ລ້ຽງແກະນີ້ຕ້ອງການໃຫ້ແກະແມ່ນັ້ນ ກັບແກະທີ່ແມ່ຂອງມັນຕາຍນັ້ນ, ແກະນ້ອຍທີ່ແມ່ມັນຕາຍນັ້ນ ໃຫ້ມັນເປັນແມ່ລູກກັນນັ້ນນະ, ເພື່ອວ່າໃຫ້ແກະນ້ອຍນັ້ນໄດ້ກິນນົມຂອງແກະທີ່ລູກມັນຕາຍນັ້ນ. ແຕ່ເວລາເອົາແກະນ້ອຍລູກກຳພ້າທີ່ແມ່ມັນຕາຍນັ້ນໄປຫາແກະແມ່ໂຕນັ້ນ, ແກະແມ່ໂຕນັ້ນມັນບໍ່ຍອມຮັບ, ມັນຢັນອອກເດ້ ມັນຢັນອອກ. ຍ້ອນຫຍັງ? ຍ້ອນວ່າໂຕແກ້ມັນຈື່ກິ່ນ ຈື່ກິ່ນສະເພາະ ແກ້ແຕ່ລະໂຕມັນມີກິ່ນ ກິ່ນໂຕສະເພາະຂອງມັນ. ສະນັ້ນ ມັນຈື່ກິ່ນລູກຂອງມັນເນາະ. ເວລາລູກໂຕອື່ນຈະມາກິນນົມມັນເນາະ ຫຼືວ່າແກ້ໂຕອື່ນເຂົ້າໃກ້ມັນ ມັນຈະບໍ່ໃຫ້ເຂົ້າໃກ້. ສະນັ້ນແກ້ນ້ອຍນີ້ມັນກໍບໍ່ມີແມ່ ແມ່ມັນຕາຍ ມັນກໍຫິວນົມເນາະ ແລ້ວເຈົ້າຂອງແກ້ພະຍາຍາມເອົາແກ້ນ້ອຍໄປໃຫ້ແມ່ຂອງມັນ ໃຫ້ແມ່ທີ່ວ່າລູກຂອງແກ້ໂຕນັ້ນຕາຍ ແຕ່ວ່າມັນກິນນົມໂຕນັ້ນບໍ່ໄດ້. ພີ່ນ້ອງຮູ້ບໍ່ວິທີທີ່ເຈົ້າຂອງໂຕແກ້ນັ້ນແກ້ໄຂ ເຂົາເຮັດແນວໃດ? ເຂົາເຈົ້າເອົາໜັງເນາະ ປາດເອົາໜັງແກ້ນ້ອຍ ລູກຂອງແກ້ແມ່ໂຕນັ້ນນະ ທີ່ມັນຕາຍໄປແລ້ວນະ ແລ້ວມາມັດໃສ່ ມັດຫໍ່ໂຕແກ້ນ້ອຍໂຕນັ້ນ ແລ້ວເວລາແກ້ນ້ອຍໂຕນັ້ນມັນຊິໄປກິນນົມ ແກ້ແມ່ໂຕນັ້ນບໍ່ໄດ້ຢັນອອກເນາະ ໃຫ້ມັນກິນ ເພາະວ່າມັນມີກິ່ນຂອງໜັງຂອງລູກຂອງມັນນັ້ນຢູ່ໃນແກ້ໂຕນັ້ນເນາະ. ສະນັ້ນເຊັ່ນດຽວກັນ ເພາະວ່າອົງພະເຢຊູຄຣິດເຈົ້າ ພະອົງໄດ້ຕາຍເພື່ອໄຖ່ຄວາມບາບຂອງເຮົາ ແລະ ພະອົງໄດ້ຄືນພະຊົນ ມີຊີວິດຢູ່ ແລະ ພະອົງຢູ່ໃນເຮົາ. ສະນັ້ນ ພະເຈົ້າຈຶ່ງຮັບເອົາເປັນບຸດຂອງພະເຈົ້າ ອົງຊົງສູງສຸດ ເພາະວ່າອົງພະເຢຊູຄຣິດເຈົ້າຢູ່ໃນເຮົາ ແລະ ເຮົາກໍຢູ່ໃນພະເຈົ້າ. ສະນັ້ນ ຖ້າເຮົາຢູ່ໃນພະເຈົ້າແທ້ໆ ພີ່ນ້ອງຈະມີປະສົບການແຫ່ງການປ່ຽນແປງຊີວິດໃໝ່ ເພາະວ່າພະເຢຊູຄຣິດເຈົ້າຂອງເຮົາຊົງຄືນພະຊົນ ແລະ ພະອົງຊົງມີລິດອຳນາດ ເຮັດໃຫ້ເຮົາໄດ້ຮັບການປ່ຽນແປງຊີວິດໃໝ່. ສະນັ້ນ ຜູ້ທີ່ຕິດຕາມພະເຈົ້າມາດົນ ເຮົາຈະມີປະສົບການໃນການປ່ຽນແປງຊີວິດຈິດໃຈຂອງເຮົາ. ແຕ່ກ່ອນເຮົາອາດຈະເຄີຍເປັນຄົນທີ່ແຂງກະດ້າງ, ຄົນທີ່ແບບນິໄສອາດຈະບໍ່ໜ້າຮັກປານໃດ, ອາດຈະເປັນຄົນຂີ້ລັກຂີ້ໂລບ. ຫຼາຍຄົນທີ່ມາເຊື່ອພະເຈົ້າ ເຂົາເຄີຍເປັນຄົນທີ່ບໍ່ດີມາກ່ອນ, ແຕ່ວ່າເວລາກັບໃຈເຊື່ອໃນອົງພະເຢຊູຄຣິດເຈົ້າ, ເວລາຕິດຕາມພະເຈົ້າ, ເວລາຢູ່ໃນອົງພະເຢຊູຄຣິດເຈົ້າ, ຫຼາຍຄົນມີປະສົບການໃນການປ່ຽນແປງຊີວິດ ແລະ ຈຶ່ງເຮັດໃຫ້ຄົນທັງຫຼາຍໄດ້ເຫັນວ່າພະເຈົ້າຂອງພວກເຮົານີ້ມີຊີວິດຢູ່. ອາເມນບໍ່ພີ່ນ້ອງ? ອາເມນເນາະ. ອາເມນແປວ່າເປັນຈິງເນາະ ແລ້ວກໍເປັນໄປຕາມນັ້ນ. ສະນັ້ນ ຄວາມຫວັງທີ່ມີຊີວິດຂອງພວກເຮົາ ເຮັດໃຫ້ເຮົາໄດ້ຮັບຊີວິດໃໝ່ ເພາະວ່າພະອົງຜູ້ຊົງເປັນຄວາມຫວັງທີ່ມີຊີວິດຂອງພວກເຮົາ ເຮັດໃຫ້ເຮົາບັງເກີດໃໝ່, ເກີດໃໝ່ເປັນລູກຂອງພະເຈົ້າ. ແລະ ປະການທີສາມ ຄວາມຫວັງທີ່ເຮັດໃຫ້ເຮົາມີຊີວິດ ຫຼືວ່າຄວາມຫວັງຂອງເຮົານັ້ນ ເຮັດໃຫ້ເຮົາໝັ້ນຄົງໃນການທົດລອງ, ເຮັດໃຫ້ເຮົາສາມາດມີຄວາມອົດທົນໃນການທົດລອງ. ຢູ່ໃນໂລກນີ້ ພວກເຮົາຍັງຈະປະເຊີນກັບບັນຫາ, ເຖິງວ່າເຮົາມາເຊື່ອພະເຈົ້າໄດ້ແລ້ວກໍຕາມນະພີ່ນ້ອງ, ເຖິງແມ່ນວ່າອົງພະເຢຊູຄຣິດເຈົ້າຂອງເຮົາເປັນພະເຈົ້າທີ່ຍິ່ງໃຫຍ່ ແລ້ວເຮົາມາເປັນລູກຂອງພະເຈົ້າ, ແຕ່ບໍ່ໄດ້ໝາຍຄວາມວ່າພວກເຮົາຈະບໍ່ປະເຊີນບັນຫາ. ໃນຂະນະດຽວກັນ ຢູ່ໃນໂລກນີ້ ຫຼາຍຄັ້ງພວກເຮົາກໍຍັງປະເຊີນບັນຫາເນາະ, ຍັງປະເຊີນບັນຫາ, ບາງຄັ້ງກໍຍັງຢູ່ໃນການທົນທຸກ, ບາງຄັ້ງກໍຢູ່ໃນການຂົ່ມເຫງເນາະ. ແຕ່ວ່າ ເພາະວ່າພະເຢຊູຄຣິດເຈົ້າຊົງຄືນພະຊົນ ແລະ ເປັນຄວາມຫວັງທີ່ມີຊີວິດຂອງເຮົາ, ພະອົງຈຶ່ງເຮັດໃຫ້ເຮົາໝັ້ນຄົງໃນການທົດລອງ. ພີ່ນ້ອງຮູ້ບໍ່ ກ່ອນຈະມາຮອດພວກເຮົາປັດຈຸບັນນີ້, ກ່ອນຈະມີຄຣິສຕະຈັກຂອງພວກເຮົາໃນປັດຈຸບັນນີ້ ໃນປະເທດຂອງພວກເຮົາ, ບັນດາອັກຄະສາວົກ ຫຼືວ່າບັນດາຜູ້ທີ່ເຊື່ອພະອົງໃນຍຸກທຳອິດ, ໃນຊ່ວງທີ່ເຂົາເຈົ້າຕິດຕາມອົງພະເຢຊູຄຣິດເຈົ້າຕັ້ງແຕ່ຕອນທຳອິດ, ບັນດາອັກຄະສາວົກເຂົາເຈົ້າມີປະສົບການເຫັນພະເຢຊູດ້ວຍຕາຂອງເຂົາ ແລະ ມີປະສົບການເຫັນພະເຢຊູໄດ້ຄືນຂຶ້ນມາຈາກຄວາມຕາຍ ແລະ ໄດ້ຢູ່ກັບພະອົງ. ບັນດາອັກຄະສາວົກຂອງພະອົງໄດ້ອອກໄປປະກາດສ້າງຕັ້ງຄຣິສຕະຈັກ, ເຂົາເຈົ້າໄດ້ຮັບການຂົ່ມເຫງເນາະ, ເຂົາໄດ້ຮັບການຂົ່ມເຫງເດ້. ບາງຄັ້ງເຂົາປະເຊີນກັບຄວາມທຸກລຳບາກ, ແຕ່ວ່າ ໃຊ້ເຫຼົ່ານັ້ນ. ພວກເພິ່ນກໍຜ່ານການທົດລອງ, ຜ່ານການທົດສອບເນາະ, ເພິ່ນຜ່ານມາໄດ້ເນາະ. ເພາະວ່າຜູ້ທີ່ຢູ່ໃນຊີວິດຂອງເພິ່ນ ຄືພະເຈົ້າຜູ້ຊົງພະຊົນຢູ່ນີ້ ເຮັດໃຫ້ເພິ່ນມີຈິດໃຈທີ່ໝັ້ນຄົງ, ມີຄວາມຫວັງຢ່າງເຕັມລົ້ນ. ຫຼາຍຄົນໃນຍຸກທຳອິດ ເຂົາເຈົ້າບໍ່ຢ້ານເລີຍ, ແມ້ແຕ່ຂູ່ວ່າຈະຖືກຂ້າ, ແມ່ນບາງຄົນກໍຖືກຈັບຂັງ, ແຕ່ວ່າເຂົາເຈົ້າບໍ່ໄດ້ທໍ້ຖອຍ, ເຂົາເຈົ້າຍັງມີຄວາມອົດທົນເນາະ. ສະນັ້ນ ເມື່ອເຮົາມີຄວາມຫວັງທີ່ມີຊີວິດຢູ່ເນາະ, ຄືຄວາມຫວັງໃນອົງພະເຢຊູຄຣິດເຈົ້າ ຜູ້ທີ່ຄືນມາຈາກຕາຍ, ສະນັ້ນຄວາມຫວັງຂອງພວກເຮົາມັນຈະບໍ່ຫາຍໄປ, ມັນຈະບໍ່ຈາງລົງ ແລະ ມັນຈະບໍ່ຫາຍໄປກັບຄວາມຍາກລຳບາກເນາະ. ພະຄຳພີພາສາລາວເວົ້າວ່າ ເວົ້າສອງຄຳເນາະ, ອັນໜຶ່ງແມ່ນການທົດລອງ, ອັນໜຶ່ງແມ່ນການລໍ້ລວງເນາະ. ການທົດລອງນີ້ ພີ່ນ້ອງ ຂ້ານ້ອຍຢາກອະທິບາຍຄຳນີ້ເນາະ. ການທົດລອງນີ້ບາງຄັ້ງເກີດຈາກພະເຈົ້າເນາະ, ເກີດຈາກພະເຈົ້າ. ໝາຍຄວາມວ່າພະເຈົ້າອະນຸຍາດໃຫ້ມີບາງສິ່ງບາງຢ່າງເກີດຂຶ້ນ ເພື່ອທົດສອບຄວາມອົດທົນຂອງເຮົາ. ຖ້າເຮົາຜ່ານໄປໄດ້ ເຮົາກໍເປັນກັບຄຳເນາະ. ຄຳເວລາເຂົາເຈົ້າຈະມາຕີມາເຈລະໄນນີ້ ເຂົາເຈົ້າເຜົາໄຟເນາະ, ເຂົາເຈົ້າໃຊ້ໄຟແມ່ນບໍ່? ລົນ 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 ລົນ. ແມ່ນ. ສະນັ້ນເວລາພະເຈົ້າທົດສອບເຮົາ, ພະເຈົ້າທົດສອບວ່າເຮົາຈະມີຄວາມອົດທົນໃນຄວາມຍາກລຳບາກບໍ່ເນາະ. ອັນນີ້ເຮົາເອີ້ນວ່າການທົດສອບເນາະ, ການທົດສອບ. ແຕ່ອີກຢ່າງ ອີກຄຳໜຶ່ງທີ່ພະຄຳພີພາສາລາວເຮົາເອີ້ນວ່າການທົດລອງ. ການທົດລອງນີ້ແມ່ນການລໍ້ລວງເນາະ. ການທົດລອງນີ້ແມ່ນເກີດຈາກມານ. ມານມັນຈະໃຊ້ວັດຖຸສິ່ງຂອງ, ໃຊ້ເງິນຄຳ, ໃຊ້ຄົນນີ້ມາລໍ້ລວງໃຫ້ພວກເຮົາເຮັດບາບ. ມັນຈະຕ່າງກັນເນາະ. ການທົດສອບເພື່ອໃຫ້ເຮົາຜ່ານຄວາມຍາກລຳບາກ. ເມື່ອເຮົາຜ່ານແລ້ວ ເຮົາຈະເປັນຄືກັບຄຳທີ່ບໍລິສຸດ, ໄດ້ຜ່ານໄຟແລ້ວ ແລ້ວກໍຍັງເປັນເນື້ອແທ້ເນື້ອຄຳ. ແຕ່ວ່າການທົດລອງນີ້ເກີດຈາກມານຊາຕານ, ເກີດຈາກຜີວິນຍານຊົ່ວ ທີ່ມັນໃຊ້ສິ່ງຕ່າງໆທີ່ເປັນຂອງໂລກນີ້ ມາລໍ້ເຮົາໃຫ້ເຮັດຜິດຈາກພະຄຳຂອງພະເຈົ້າ, ມາລໍ້ລວງເຮົາໃຫ້ເດີນອອກຈາກທາງຂອງພະເຈົ້າ. ສະນັ້ນ ເມື່ອເຮົາມີພະເຈົ້າເປັນຄວາມຫວັງຂອງເຮົານີ້, ເຮົາເຊື່ອວາງໃຈໃນພະເຈົ້າຜູ້ຊົງເປັນຄວາມຫວັງຂອງພວກເຮົາ, ຄວາມຫວັງຂອງພວກເຮົາຈະໝັ້ນຄົງເນາະ, ຈະໝັ້ນຄົງໃນການທົດລອງ. ແມ້ວ່າມີການທົດສອບທີ່ມາຈາກພະເຈົ້າ, ເຮົາກໍຈະຍັງສາມາດຜ່ານໄດ້. ເພາະວ່າພະເຈົ້າຜູ້ທີ່ເຮົາເຊື່ອແມ່ນພະເຈົ້າທີ່ຊົງພະຊົນຢູ່. ພະເຢຊູຄຣິດເຈົ້າກໍເວົ້າເອງເນາະ, ພະອົງບອກວ່າ ໃນໂລກນີ້ພວກເຮົາຈະປະເຊີນຄວາມຍາກລຳບາກໃນບາງຄັ້ງບາງກໍລະນີ, ແຕ່ວ່າໃຫ້ເຮົາຊື່ນໃຈ, ມີຄວາມຊື່ນຊົມຍິນດີ, ເພາະວ່າພະເຢຊູໄດ້ຊະນະໂລກແລ້ວ ແລະ ພະເຢຊູຄຣິດເຈົ້າໄດ້ຊະນະຄວາມຕາຍ. ອາເມນບໍ່ພີ່ນ້ອງ? ອາເມນ. ຄວາມຫວັງຂອງພວກເຮົາເປັນຄວາມຫວັງທີ່ມີຊີວິດຢູ່. ອົງພະເຢຊູຄຣິດເຈົ້າເປັນຄວາມຫວັງຂອງພວກເຮົາ. ສະນັ້ນໃນພະອົງ ພວກເຮົາຈຶ່ງບໍ່ລົ້ມລົງໃນການທົດລອງ, ໃນການລໍ້ລວງ. ແລະ ຕົວທີສີ່ເນາະພີ່ນ້ອງ, ຄວາມຫວັງອັນມີຊີວິດຂອງພວກເຮົາ ຊີ້ໃຫ້ພວກເຮົາເຫັນວ່າ ພວກເຮົານີ້ເປັນຜູ້ທີ່ຈະໄດ້ຮັບມໍລະດົກອັນນິລັນດອນຂອງພະເຈົ້າເນາະ. ໃນພະຄຳ 1 ເປໂຕ ບົດທີ 1 ຂໍ້ 4 ເນາະ, ຕໍ່ຈາກຂໍ້ 3 ຂໍ້ 4 ບອກວ່າ ເພື່ອຮັບມໍລະດົກອັນຄົບບໍລິບູນ ຊຶ່ງພະເຈົ້າໄດ້ຮັກສາໄວ້ສຳລັບໄພ່ພົນຂອງພະອົງໃນສະຫວັນ, ເຊິ່ງເປັນບ່ອນທີ່ບໍ່ເປື່ອຍເນົ່າ, ບໍ່ຊົ່ວມົວໝອງ ແລະ ບໍ່ຫ່ຽວແຫ້ງຈັກເທື່ອ. ສະນັ້ນ ມໍລະດົກອີກຢ່າງໜຶ່ງຄືຊັບສົມບັດໃນສະຫວັນ ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ແກ່ຜູ້ທີ່ເຊື່ອວາງໃຈໃນພະອົງ ຄືພວກເຮົາທຸກຄົນ. ພະ ນຍາຂອງພະເຈົ້າຄືຊີວິດນິລັນດອນ. ພະສັນຍານີ້ຈະເປັນຂອງຜູ້ທີ່ເຊື່ອ ແລະ ວາງໃຈໃນພະອົງ. ເມື່ອເຮົາໄດ້ຮັບເປັນລູກຂອງພະເຈົ້າ ແລະ ພະເຈົ້າຊົງເປັນເຈົ້າຂອງສະຫວັນ, ກ່ອນທີ່ອົງພະເຢຊູຄຣິດເຈົ້າຈະສະເດັດຂຶ້ນສູ່ສະຫວັນ, ພະອົງໄດ້ບອກສາວົກຂອງພະອົງເນາະ, ໄດ້ບອກຜູ້ທີ່ເຊື່ອພະອົງວ່າ ເຮົາຈະໄປຈັດຕຽມບ່ອນໄວ້ໃຫ້ແກ່ພວກເຈົ້າ, ໃຫ້ແກ່ພວກທ່ານ. ເພາະວ່າຢູ່ໃນສະຫວັນນັ້ນມີຜາສາດ, ຜາສາດໃນສະຫວັນນັ້ນມີຫຼາຍບ່ອນຫຼາຍຫ້ອງ. ຖ້າບໍ່ມີ ເຮົາຈະບໍ່ບອກພວກເຈົ້າເນາະ, ຖ້າບໍ່ມີ ເຮົາຊິບອກພວກເຈົ້າວ່າບໍ່ມີ. ແຕ່ວ່າພະເຢຊູຄຣິດເຈົ້າສະເດັດຂຶ້ນສູ່ສະຫວັນ ຫຼັງຈາກທີ່ພະອົງຊົງຄືນພະຊົນເນາະ ໄດ້ 40 ມື້, ພະອົງບອກກັບສາວົກຂອງພະອົງວ່າ ພະອົງໄດ້ຊົງໄປຈັດຕຽມບ່ອນຢູ່. ສະນັ້ນໃນສະຫວັນນີ້ແມ່ນເປັນຈິງເນາະພີ່ນ້ອງ. ສະຫວັນນີ້ມີຈິງ ແລະ ເປັນບ່ອນທີ່ພະເຈົ້າຊົງສະຖິດຢູ່ ແລະ ພະເຈົ້າໄດ້ຊົງຈັດຕຽມຊັບສົມບັດ, ພະເຈົ້າໄດ້ຊົງຈັດຕຽມມໍລະດົກໄວ້ໃຫ້ແກ່ລູກໆຂອງພະອົງ ຄືພວກເຮົາທຸກຄົນທີ່ເຊື່ອວາງໃຈໃນພະເຈົ້າ. ສະນັ້ນ ຂໍໃຫ້ພວກເຮົາມີຄວາມອົດທົນ. ອາເມນບໍ່ພີ່ນ້ອງ? ອາເມນ. ພີ່ນ້ອງຈື່ໄດ້ເນາະ ໃນອາທິດກ່ອນໆ ທຸກຄົນມີບັນຫາດຽວກັນເນາະ ຄືວ່າຫຍັງ? ບໍ່ຮູ້ວ່າພີ່ນ້ອງຢູ່ເຂດນີ້ໄດ້ນ້ຳມັນບໍ່? ມີນ້ຳມັນບໍ່? ບໍ່ມີເນາະ. ຂ້ານ້ອຍກໍໄດ້ຖ້າດົນເຕີບເນາະ. ເຮົາບໍ່ມີນ້ຳມັນ ໄປມາຫາສູ່ກັນກໍຍາກ. ແຕ່ເຊື່ອວ່າພີ່ນ້ອງຍັງມານະມັດສະການຫຼາຍຄົນຢູ່ເນາະ. ຍັງມາຄືເກົ່າບໍ່? ເຊື່ອບໍ່ມີນ້ຳມັນ. ບາງຄົນຍ່າງມາເນາະ ຂອບຄຸນພະເຈົ້າເນາະ. ເພາະວ່ານັ້ນບາງຄັ້ງແມ່ນບໍ່ ຄວາມຍາກລຳບາກມັນເກີດຂຶ້ນເນາະ ມັນເກີດຂຶ້ນ. ແຕ່ວ່າເມື່ອເຮົາເປັນຜູ້ທີ່ສະແຫວງຫາພະເຈົ້າແທ້ໆເນາະ ສິ່ງຕ່າງໆມັນຈະບໍ່ເປັນອຸປະສັກ, ຄວາມຍາກລຳບາກ, ບັນຫາຕ່າງໆເຫຼົ່ານີ້ມັນຈະບໍ່ເປັນອຸປະສັກ. ເພາະວ່າພະເຈົ້າໄດ້ໝາຍເຮົາໄວ້ແລ້ວວ່າ ພວກເຮົາຈະເປັນຜູ້ທີ່ຮັບມໍລະດົກຢູ່ໃນສະຫວັນ ເມື່ອພວກເຮົາເປັນລູກຂອງພະເຈົ້າ. ສະນັ້ນເຊົ້າວັນນີ້ ຂ້ານ້ອຍຢາກໜູນໃຈພີ່ນ້ອງເນາະ, ຢາກໜູນໃຈພວກເຮົາ ໂດຍສະເພາະພີ່ນ້ອງຜູ້ຮັບໃຊ້ທຸກຄົນທີ່ຢູ່ໃນຄຣິສຕະຈັກຂອງພວກເຮົາ. ສະນັ້ນໃຫ້ພວກເຮົາທຸກຄົນເຮັດໜ້າທີ່ຂອງພວກເຮົາໃຫ້ບໍລິບູນຢູ່ທຸກເວລາເນາະ. ໃນພະຄຳຂອງພະເຈົ້າໃນ 1 ໂກລິນໂທ ບົດທີ 5 ຂໍ້ 58 ບອກວ່າ ເຫດສະນັ້ນ ພີ່ນ້ອງທີ່ຮັກຂອງເຮົາເອີຍ, ເຈົ້າທັງຫຼາຍ ຈົ່ງຕັ້ງໝັ້ນຢູ່ຢ່າຫວັ່ນໄຫວ, ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ບໍລິບູນຢູ່ທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້າ ການງານຂອງພວກເຈົ້າຈະບໍ່ໄຮ້ປະໂຫຍດ. ນີ້ແມ່ນມາຈາກ 1 ໂກລິນໂທ ບົດທີ 15 ຂໍ້ 58. ສະນັ້ນ ເພາະວ່າພະເຈົ້າຂອງພວກເຮົາເປັນພະເຈົ້າຜູ້ຊົງພະຊົນຢູ່ ແລະ ພະເຈົ້າກໍຢູ່ໃນພວກເຮົາທຸກຄົນ ແລ້ວເຮົາກໍຢູ່ໃນອົງພະເຢຊູຄຣິດເຈົ້າ. ພະເຈົ້າສັນຍາວ່າວັນໜຶ່ງພະອົງຈະສະເດັດມາໃນໂລກນີ້. ໃນພະຄຳພະນິມິດບົດທີ 22 ຂໍ້ 12 ບອກວ່າ ເບິ່ງແມ້ ເຮົາຈະມາໃນໄວໆນີ້, ເຮົາຈະເອົາບຳເໜັດຂອງເຮົາມານຳ ເພື່ອຕອບແທນຕາມການປະຕິບັດຂອງແຕ່ລະຄົນ. ສະນັ້ນ ໜ້າທີ່ຂອງເຮົາຢູ່ໃນໂລກນີ້ ພີ່ນ້ອງ ຫຼັກໆແທ້ໆນັ້ນກໍມີຢູ່ສອງຢ່າງ ຄື ໜຶ່ງ ນະມັດສະການພະເຈົ້າຜູ້ຊົງພະຊົນຢູ່ແຕ່ພະອົງດຽວ, ສອງ ກໍຄືວ່າຮັບໃຊ້ພະເຈົ້າເນາະ. ນະມັດສະການ ຊີວິດຂອງເຮົາແທ້ໆ ພະເຈົ້າສ້າງຂຶ້ນມາກໍເພື່ອນະມັດສະການພະເຈົ້າ. ການນະມັດສະການພະເຈົ້າ ມັນລວມເຖິງການທີ່ເຮົາເຮັດວຽກ ເຮັດວຽກທຳງານ ເຮັດອາຊີບຕ່າງໆ, ຖ້າເຮົາເຮັດດ້ວຍຄວາມສັດຊື່ ດ້ວຍຄວາມຊື່ສັດ ກໍເປັນການນະມັດສະການພະເຈົ້າເນາະ. ແລະ ພະເຈົ້າບອກວ່າ ການຮັບໃຊ້ພະເຈົ້ານີ້ ເຮົາຈະບໍ່ເສຍປະໂຫຍດ, ແຕ່ວ່າຈະໄດ້ຮັບພະພອນ. ພະຄຳພີບອກວ່າ ແມ້ແຕ່ນ້ຳທີ່ເຮົາເຢັນໃຫ້ເຊິ່ງກັນແລະກັນ ພຽງແຕ່ຈອກດຽວ ເຮົາກໍໄດ້ຮັບລາງວັນທີ່ມາຈາກອົງພະຜູ້ເປັນເຈົ້າ. ສະນັ້ນ ຢາກໜູນໃຈພວກເຮົາ ເພາະວ່າເຮົາຮັບໃຊ້ພະເຈົ້າຜູ້ມີຊີວິດຢູ່, ບໍ່ ບໍ່ແມ່ນພະເຈົ້າຜູ້ທີ່ຕາຍແລ້ວຕາຍເລີຍ, ແຕ່ວ່າພະເຈົ້າຜູ້ທີ່ມີປະສົບການໃນຄວາມຕາຍ ແລ້ວຄືນມາຈາກຕາຍ ແລ້ວປະທັບຢູ່ເໜືອຟ້າສະຫວັນ ແລ້ວຢູ່ກັບພວກເຮົາທຸກໆຄົນ ແລ້ວຄອບຄອງຢູ່ເໜືອທຸກໆສິ່ງ. ພະເຈົ້າຜູ້ນີ້ ພະອົງຈະເປັນຜູ້ໃຫ້ບຳເນັດລາງວັນແກ່ພວກເຮົາ. ສະນັ້ນ ຈະໜູນໃຈພວກເຮົາຮັບໃຊ້ພະເຈົ້າເນາະ. ພີ່ນ້ອງສາມາດຮັບໃຊ້ພະເຈົ້າຢູ່ໃນຄຣິສຕະຈັກ ທຸກໆຢ່າງທີ່ເຮົາເຮັດເປັນການຮັບໃຊ້ ແລະ ອາດຈະຮັບໃຊ້ໃນນອກຄຣິສຕະຈັກ ເປັນການເຮັດວຽກຊ່ວຍເຫຼືອສັງຄົມ ເປັນການປະກາດເລື່ອງການຄືນພະຊົນຂອງອົງພະເຢຊູຄຣິດເຈົ້າ ແລະ ເປັນການໄດ້ຮັບໃຊ້ເຊິ່ງກັນແລະກັນ. ສິ່ງເຫຼົ່ານີ້ເຮົາໄດ້ຮັບບຳເນັດລາງວັນທັງນັ້ນ. ຂ້ານ້ອຍຢາກໜູນໃຈພີ່ນ້ອງທຸກຄົນເນາະ. ຂອບຄຸນພະເຈົ້າທີ່ພະເຈົ້າໄດ້ອວຍພອນຄຣິສຕະຈັກຂອງພວກເຮົາໃນວັນນີ້ ແລະ ມື້ນີ້ກໍເປັນຄັ້ງທຳອິດທີ່ຂ້ານ້ອຍໄດ້ມາ ກໍສຳຜັດເຖິງພະຄຸນຂອງພະເຈົ້າ, ສຳຜັດເຖິງລິດອຳນາດຂອງພະເຈົ້າ ແລະ ກໍສຳຜັດວ່າພະເຈົ້າໄດ້ອວຍພອນພວກເຮົາ. ອາເມນບໍ່ພີ່ນ້ອງ? ສະນັ້ນບົດຮຽນ ຫຼືວ່າສະຫຼຸບບົດຮຽນຂອງພວກເຮົາໃນວັນນີ້, ຄວາມຫວັງອັນແທ້ຈິງຂອງພວກເຮົາພົບໄດ້ໃນອົງພະເຢຊູຄຣິດເຈົ້າ. ອາເມນພີ່ນ້ອງ. ອາເມນ. ພະເຢຊູຄຣິດເຈົ້າເປັນຄວາມຫວັງທີ່ມີຊີວິດຢູ່ຂອງພວກເຮົາ. ແລະ ເພາະວ່າອົງພະເຢຊູຄຣິດເຈົ້າຊົງມີຊີວິດຢູ່ ແລະ ພະອົງກໍເປັນຢູ່ສະເໝີກັນເນາະ, ເປັນຢູ່ນິດນິລັນ, ເປັນອະມະຕະ. ຄວາມຫວັງຂອງພວກເຮົາຈຶ່ງບໍ່ຜິດຫວັງ. ເພາະວ່າໃນອົງພະເຢຊູຄຣິດເຈົ້າ ພວກເຮົາຍັງມີຄວາມຫວັງຢູ່ສະເໝີ. ໃນພະຄຳ 1 ໂກລິນໂທ ບົດທີ 13 ຂໍ້ 13 ບອກວ່າ, ບັດນີ້ຍັງຕັ້ງຢູ່ໃນສາມສິ່ງ ຄືຄວາມເຊື່ອ, ຄວາມຫວັງໃຈ ແລະ ຄວາມຮັກ. ແຕ່ສິ່ງທີ່ໃຫຍ່ກໍບໍ່ແມ່ນຄວາມຮັກເນາະ, ແຕ່ວ່າເຮົາກໍຍັງຕ້ອງຢູ່ໃນໂລກນີ້, ເຮົາຕ້ອງການສາມຢ່າງນີ້ແທ້ໆ ຄືເຮົາຕ້ອງຮັກສາຄວາມເຊື່ອ ແລະ ມີຄວາມຫວັງ ແລະ ສຳຄັນກວ່າໝູ່ຄືຄວາມຮັກ. ສະນັ້ນ ຖ້າເຮົາຮັກສາສາມສິ່ງນີ້ໃນໂລກນີ້ ຈະເຮັດໃຫ້ຊີວິດຂອງເຮົາບໍ່ໝົດຫວັງເນາະ. ແຕ່ວ່າເມື່ອເຮົາໄປຢູ່ສະຫວັນກັບພະເຈົ້າແລ້ວ, ຄວາມເຊື່ອອາດຈະບໍ່ໄດ້ໃຊ້, ເພາະວ່າເຮົາເຫັນພະເຈົ້າໜ້າຕໍ່ໜ້າ, ຄວາມຫວັງກໍປະສົບຄວາມສຳເລັດແລ້ວ, ເພາະວ່າເຮົາຢູ່ກັບພະເຈົ້າ, ແຕ່ຍັງຈະມີແຕ່ຄວາມຮັກ. ສະນັ້ນ ຢູ່ໃນໂລກນີ້ ເຮົາຍັງມີຄວາມເຊື່ອ ແລະ ມີຄວາມຫວັງ. ແລະ ຖ້າຜູ້ໃດມີຄວາມສິ້ນຫວັງໃນມື້ນີ້, ຂໍໃຫ້ພີ່ນ້ອງໄດ້ມອບຄວາມຫວັງຂອງພີ່ນ້ອງໄວ້ກັບອົງພະເຢຊູຄຣິດເຈົ້າ. ບໍ່ວ່າພີ່ນ້ອງຈະຜິດຫວັງຈາກການຮຽນບໍ່, ຜິດຫວັງຈາກການດຳເນີນຊີວິດ, ເພາະວ່າຄົນໜຸ່ມເຮົາເນາະ ບາງຄົນກໍບໍ່ປະສົບຄວາມສຳເລັດໃນຄວາມຮັກ ຫຼືວ່າເລື່ອງຕ່າງໆ, ແຕ່ວ່າໃນອົງພະເຢຊູຄຣິດເຈົ້າ, ພະເຈົ້າຊົງເປັນຄວາມຫວັງທີ່ແທ້ຈິງຂອງພວກເຮົາເນາະ. ຄວາມຫວັງໃນໂລກນີ້ຫຼາຍຢ່າງອາດຈະເປັນຄວາມຫວັງທີ່ຕາຍ, ແຕ່ວ່າຄວາມຫວັງເຮົາໃນອົງພະເຢຊູຄຣິດເຈົ້າ ເປັນຄວາມຫວັງທີ່ມີຊີວິດຢູ່. ກໍຂໍພະເຈົ້າອວຍພອນພີ່ນ້ອງສຳລັບເຊົ້າວັນນີ້ເນາະ. ເຮົາຈະສັນລະເສີນນະມັດສະການພະເຈົ້າ ແລະ ເຮົາຈະອະທິຖານຂອບຄຸນພະເຈົ້າຮ່ວມກັນ. ພວກເຮົາມີການອະທິຖານພິເສດບໍ່ອາຈານ ເພື່ອພີ່ນ້ອງຂອງພວກເຮົາທຸກຄົນ ຫຼືວ່າບໍ່ມີ? ໂອເຄເນາະ, ເນື່ອງຈາກຂ້ານ້ອຍໄດ້ມີໂອກາດມາຢ້ຽມຢາມພີ່ນ້ອງເນາະ, ກໍຢາກມີໂອກາດອະທິຖານຂອບຄຸນພະເຈົ້າສຳລັບພະຄຳ ແລະ ອະທິຖານເພື່ອພີ່ນ້ອງເນາະ. ຈະຖືໂອກາດອະທິຖານເພື່ອພີ່ນ້ອງ ກໍອວຍພອນພີ່ນ້ອງເຊັ່ນດຽວກັນເນາະ. ເຮົາຈະອະທິຖານຂອບຄຸນ